ບາຍດີເດີພີ່ນ້ອງ ທັກທາຍສະບາຍດີພີ່ນ້ອງຕອນຄ່ຳຈ້າພີ່ນ້ອງ. ບ້ານນ້ອງມາຍຝົນຕົກແຮງຈ້າພີ່ນ້ອງ. ມື້ນີ້ຮ້ອນ ຮ້ອນຄືຝົນຊິຕົກ. ຕອນນີ້ກໍຕົກມາລຽບຮ້ອຍພີ່ນ້ອງເອີຍ ຝົນຕົກແຮງຂະໜາດ. ວ້າວ ນ້ອງພອນ ວ້າວ ບ້ານນ້ອງມາຍຝົນຕົກແຮງຈ້າພີ່ນ້ອງ. ເລື່ອງປູກຂອງຝັງກໍຄືຊິງາມບາດນີ້ພີ່ນ້ອງເອີຍ. ວ້າຍ ຕົກມາທຳເຂົ້ານາຫວ່ານຈ້າພີ່ນ້ອງ. ວ້າຍ ຕົກແຮງ ຕົກແຮງ. ຍັງໄຄແຕ່ບໍ່ລົມແຮງພີ່ນ້ອງເອີຍ ມີແຕ່ຝົນ. ໂອ້ຍ ຟ້າເຫຼືອງ ຟ້າເຫຼືອງ ຟ້າແມບພີ່ນ້ອງເອີຍ. ວ້າຍ ລີ້ຖ່າຍຢູ່ໃດ໋. ໂທ້ ຝົນຕົກແຮງພີ່ນ້ອງເອີຍ ຕົກຕັ້ງແຕ່ເວັນໆ ຍັງບໍ່ໄດ້ເຊົາ ຕອນນີ້ກໍຍັງຕົກຢູ່ ແຕ່ວ່າມັນມືດ ກ້ອງມັນມືດພີ່ນ້ອງເອີຍ ເປີດແຟລດກໍຍັງມືດຢູ່. ວ້າ ມີແຕ່ນ້ຳໄດ໋ນີ້ນະ ຫົງທີບເລີຍບາດນີ້. ແມງເມົາແລ້ວຊິມາຫຍຸມບາດນີ້. ຝົນຕົກແຮງໆ ຝົນຫາກະຊິຕົກ. ໂອ້ຍ ບໍ່ໄດ້ຕົກແຕ່ດົນ ຍັງໄຄແຕ່ນ້ຳບໍ່ຖ້ວມພີ່ນ້ອງເອີຍ ເພາະວ່າໄດ້ຖົມຂີ້ດິນ. ປີແລ້ວນີ້ຄັນຝົນຕົກແລ້ວນ້ຳຖ້ວມເບິດໄດ໋ນຳໝູ່ນີ້. ນ້ຳຫົງເລັກນ້ອຍ ຫົງແຕ່ບ່ອນເພິ່ນຕ່ຳຫັ້ນແຫຼະ. ກອງຫີນກໍບໍ່ເບິດ ນ້ຳຝົນແຫຼະຊິໄຫຼໄປປິ່ນ ສັ່ງມາເທພື້ນເຮືອນຄົວແລ້ວມັນເຫຼືອພີ່ນ້ອງ. ຄັນຊິໄປເຮັດແນວອື່ນພັດງົບບໍ່ພໍ ມັນເຫຼືອກໍເລີຍໄດ້ກອງໄວ້ນີ້ບາດນີ້. ຊາຍໃຫ້ຢາກເບິດ ຊາຍໃຫ້ຍັງໜ້ອຍດຽວ. ໝາກຫີນເພິ່ນຫຼາຍພີ່ນ້ອງ ເຫຼືອ ໝາກຫີນເຫຼືອຫຼາຍ. ໄດ້ມີແຕ່ຝົນໄດ້ຫັ້ນ. ຫຼັງຕໍ່ໜ້າໄປນີ້ເຮືອນເອື້ອຍນ້ອງມາຍ ທີ່ສີຂຽວໆ ອັນນັ້ນນະຮ້ານນ້ອງມາຍເດີພີ່ນ້ອງເອີຍນະ. ສອງຫ້ອງໂຕນ້ອຍຫັ້ນ ສີຂາວຫັ້ນ ບ່ອນນັ້ນ ບ່ອນຈັກນ້ອງມາຍ ບ່ອນຫຍິບເຄື່ອງນ້ອງມາຍ. ກາງເວັນນ້ອງມາຍຢູ່ຫັ້ນ ລິບເຂົ້າໄປຫັ້ນແລ້ວກໍແລ້ວຢູ່ໃນຈັກພີ່ນ້ອງເອີຍ. ຄ່ຳຈັ່ງຊີ້ກໍອັດກຶບກັບໄວ້. ຄັນກາງເວັນນ້ອງມາຍຢູ່ພຸ້ນແຫຼະ ຢູ່ຮ້ານພຸ້ນພີ່ນ້ອງ. ຍາມມື້ແລງແນວນີ້ນ້ອງມາຍກໍອັດໄວ້ ບ່ອນໄວ້ລົດພໍ່ໃຫຍ່. ພໍ່ໃຫຍ່ລາວເອົາລົດເຂົ້າໄປໄວ້ໃນຫັ້ນ ລົດຈັກລາວ ລົດມໍໄຊລາວ ລາວກໍລິບເຂົ້າໄປໄວ້ໃນຫັ້ນ ໄວ້ຫ້ອງຂ້າງໜຶ່ງກໍອັດໄວ້. ກາງເວັນລະຢູ່ພຸ້ນແຫຼະພີ່ນ້ອງເອີຍ ບໍ່ໄດ້ຢູ່ແຫຼະເຮືອນ ກາງເວັນລະຢູ່ຮ້ານ. ໂອ້ ໄວ້ແມງເມົາບໍ່ນີ້ ວືບວັບວືບວັບຢູ່ພີ່ນ້ອງເອີຍ ແມງເມົາ. ທາງນີ້ມືດຕຶດຕື້ ບໍ່ເຫັນຫຍັງເລີຍ ນ້ຳຫົງ. ທາງນັ້ນເພິ່ນເຍືອງຫຍັງເນາະ ອັນນັ້ນເນາະ ເອື້ອຍນ້ອງມາຍ ແມ່ປ້າທ້າວພອນ ຜູ້ນ້ອງພອນໄປຢູ່ນຳຫັ້ນແຫຼະພີ່ນ້ອງ. ຄັນໄປເວລາໄປການໄປງານກໍພຸ້ນແຫຼະ ນ້ອງພອນຢູ່ພຸ້ນແຫຼະພີ່ນ້ອງ ເພິ່ນກໍຢູ່ພຸ້ນແຫຼະ. ຫຼັງພຸ້ນທີ່ມີໄຟນັ້ນ ເຮືອນແມ່ນ້ອງມາຍ ບ່ອນນ້ອງມາຍປູເຮືອນນີ້ ນ້ອງມາຍຊື້ເອົາພີ່ນ້ອງເອີຍ ດິນນະ. ຄົນອື່ນນະໄດ້ດິນໂມນພີ່ນ້ອງເອີຍ ເພິ່ນໄດ້ປຸກດິນໂມນໄດ້ ເອື້ອຍຜູ້ເພິ່ນສ້າງຄອບຄົວກ່ອນຫັ້ນນະ. ນ້ອງມາຍນັ້ນ ຜູ້ສ້າງຄອບຄົວນຳຫຼັງໄດ້ຊື້ເອົາພີ່ນ້ອງເອີຍ. ນ້ອງມາຍຊື້ດິນເຂົາເຈົ້າ ຕອນໜຶ່ງນ້ອງມາຍຊື້ 20,000 ຕອນນະ ກໍຫຼາຍເຕີບ ຍາວເຕີບສົມຄວນຢູ່ພີ່ນ້ອງເອີຍ. ພໍຊື້ວ່າຊັ້ນຊະ. ຍາວບໍ່ແມ່ນ 40 ແມັດພຸ້ນບໍ? ທາງໜ້ານະ ສິບເທົ່າໃດ 13 ແມັດບໍ່ວະ ຫຼືເທົ່າໃດນີ້ແຫຼະ ປະມານນີ້ແຫຼະ. ແຕ່ວ່າຍາວນະ 40 ພີ່ນ້ອງເອີຍ. ບ່ອນນ້ອງມາຍປຸກຢູ່ນີ້ ນ້ອງມາຍກໍເຮັດຮົ້ວເຮັດສວນ ປູກຢູ່ຄົວກິນອີ່ສັງນີ້ແຫຼະ ກໍຫຼາຍເຕີບຢູ່ ກໍພໍຊື້ສົມຄວນຢູ່ 20,000 ພີ່ນ້ອງເອີຍ. ແຕ່ 7-8 ປີຄືນຫຼັງມັນກະ 20,000 ມັນກະແບບວ່າ ຖືວ່າແພງແຫຼະພີ່ນ້ອງເອີຍ. ແຕ່ກີ້ເນາະ ຫາເງິນຍາກວ່າຊັ້ນຊະ. ຄືຄູ່ມື້ນີ້ມັນກະ ໂອ້ 20,000 ມັນຊື້ບໍ່ໄດ້ດອກສ່ຳນີ້ 7-8 ໝື່ນເຂົາຍັງບໍ່ຂາຍໄດ໋ພີ່ນ້ອງເອີຍ. ເພາະວ່າດິນຄູ່ມື້ນີ້ມັນເປັນລາຄາເນາະພີ່ນ້ອງ ບໍ່ຄືເຮົາຊື້ແຕ່ກີ້ ເຮົາຊື້ແຕ່ກີ້ນະມັນຖືກ. ຕອນໜຶ່ງນ້ອງມາຍຊື້ປຸກເຮືອນຢູ່ນີ້ກໍ 20,000 ຄືຄູ່ມື້ນີ້ມັນກໍບໍ່ໄດ້ແລ້ວພີ່ນ້ອງເອີຍ ລະດັບ 7-8 ໝື່ນ ຫຼືແສນພຸ້ນແຫຼະ ຄູ່ມື້ນີ້ນະ ບໍ່ໄດ້ພີ່ນ້ອງ. ປາກບໍ່ໄດ້ທາຫຍັງ ນ້ຳຍັງບໍ່ໄດ້ອາບ ຝົນຕົກ ຕອນຝົນຕົກແຮງໆ ພັດຖ່າຍບໍ່ໄດ້ ບໍ່ກ້າຖ່າຍພີ່ນ້ອງເອີຍ ຢ້ານຝົນ ບໍ່ແມ່ນຢ້ານຝົນ ຢ້ານຟ້າເຫຼື້ອມ ຟ້ານະກໍເຫຼື້ອມໆ ບໍ່ຈັກຟ້າແຕກຟ້າເຫຼື້ອມພີ່ນ້ອງເອີຍ ເລີຍບໍ່ກ້າຖ່າຍຊະ ຢ້ານ ເພາະວ່າມັນເຫຼື້ອມແບບກ້ຽວຫັ້ນນະພີ່ນ້ອງ ເຫຼື້ອມມາບເມບມາບເມບ ຢ້ານ. ໂອ້ຍ ແມງໄມ້ດູດຫົວ ເອີຍ ບ້ານນ້ອງມາຍຝົນຫາກະຕົກເທື່ອທີສອງພີ່ນ້ອງເອີຍ. ຕົກເທື່ອແລກກໍຕັ້ງແຕ່ເດືອນກ່ອນພຸ້ນ ຈົນແຫ້ງຈົນແຫເບິດ ຫາກະຊິມາຕົກອີກ. ຕົກມື້ນີ້ກໍແຮງຢູ່ພີ່ນ້ອງເອີຍ ພໍດີມັນມາຖົມອັນ ພໍດີຕົກອັນ ມາຖົມເຂົ້ານາຫວ່ານນາຢອດ ຢອດໄວ້ເດ້ພີ່ນ້ອງ ກໍພໍດີມັນອອກບາດນີ້ ແຕ່ນ້ອງມາຍນະບໍ່ໄດ້ເຮັດພີ່ນ້ອງເອີຍ. ນາຢູ່ໄກ ນ້ອງມາຍບໍ່ໄດ້ເຮັດ ນ້ອງມາຍບໍ່ໄດ້ເຮັດນາຈັກເທື່ອ ມີແຕ່ຊ່ອຍພໍ່ຊ່ອຍເອື້ອຍລະເລັກລະນ້ອຍ ນ້ອງມາຍເອງບໍ່ໄດ້ເຮັດ. ນາເພິ່ນແບ່ງໃຫ້ກໍບໍ່ໄດ້ເຮັດໄປ ບໍ່ໄດ້ເຮັດຈັກປີພີ່ນ້ອງເອີຍ ປະໃຫ້ຄົນເຮັດ. ນາກໍນາຢູ່ໄກແດ່ ນາກໍໜ້ອຍຄົນແດ່ ເຄື່ອງຂອງອີ່ຫຍັງກໍແພງຫັ້ນເດ້ພີ່ນ້ອງ. ສ່ຳວ່າສອງປາກກິນເຂົ້າເນາະ ກໍບໍ່ໄດ້ເປືອງປານໃດຫັ້ນແຫຼະ. ຄັນເຮົາໄປເຮັດເພິ່ນຄ່າປຸ໋ຍກະເປັນເງິນກີບກະສອບລະລ້ານກວ່າ ສອບລະລ້ານກວ່າແຫຼະພີ່ນ້ອງເອີຍ ປຸ໋ຍນະ ປຸ໋ຍໃສ່ເຂົ້າຫັ້ນນະ ສອບລະເປັນລ້ານ ບາດໂຕ ສະພັດແພງແທ້. ນ້ຳມັນກະແພງ ປຸ໋ຍກະແພງ ນ້ອງມາຍກໍເລີຍບໍ່ເຮັດເດ້ພີ່ນ້ອງເອີຍ. ນ້ອງມາຍຊື້ກິນ ຊື້ກິນເພິ່ນບໍ່ເບິດຫຼາຍໃຫ້ເດ້ພີ່ນ້ອງ. ປີລະ 5-6,000 ບາດກໍບໍ່ໄດ້ເບິດເດ້ ນ້ອງມາຍຊື້ກິນສອງປາກກັບບ່າວເຕ້ຍ. ຄັນນ້ອງມາຍໄປລົງທຶນເຮັດນານີ້ ເບິດປີລະ 2-3 ໝື່ນກໍຍັງບໍ່ແລ້ວພີ່ນ້ອງເອີຍ. ນ້ອງມາຍກໍເລີຍເລືອກທີ່ບໍ່ເຮັດ. ຄັນເຮັດເຮົາກໍເຮັດບໍ່ໄດ້ຫຼາຍພີ່ນ້ອງ ແບບນາເຮົາປັນກັນແລ້ວຫັ້ນເດ້ ພໍ່ແມ່ປັນໃຫ້ແລ້ວ ເປັນຕອນໃຜຕອນມັນ ແລ້ວກະມັນກໍບໍ່ຫຼາຍ. ເຮັດໄປກໍໄດ້ລະເລັກລະນ້ອຍນັ້ນແຫຼະ. ຄັນເຮັດກໍຊິໄດ້ຢູ່ຫວ່າງໂຕນນີ້ແຫຼະພີ່ນ້ອງ. ບ້ານນ້ອງມາຍເອີ້ນວ່າໂຕນ 1,000 ກິໂລຫັ້ນເດ້ພີ່ນ້ອງ. ໄດ້ອີ່ດອກລະໜຶ່ງໂຕນນີ້ແຫຼະ. ແຕ່ວ່ານ້ອງມາຍເລືອກຊິບໍ່ເຮັດ ເພາະວ່າມັນອີ່ຫຍັງມັນກໍແພງຫັ້ນເດ້ພີ່ນ້ອງ. ເຮົາໄປເຮັດເຮົາກໍບໍ່ໄດ້ເຮັດເອງອີກ ບາດນີ້ຈ້າງໝູ່ອີກຄືເກົ່າ. ແຮງສູ້ແຫຼະ ຊື້ເອົາເປັນສອບໂລດພີ່ນ້ອງເອີຍ ສະບາຍກວ່າກັນ. ຜູ້ລາງຄົນກໍວ່າ ຄົນບໍ່ເຮັດນານະ ຄົນຂີ້ຄ້ານວ່າຊັ້ນພີ່ນ້ອງ. ໃຜຢາກວ່າຂີ້ຄ້ານອີ່ຫຍັງກໍຢ່າ ຂ້ອຍເລືອກທີ່ຊິສະບາຍເນາະພີ່ນ້ອງເນາະ. ຊີວິດກໍບໍ່ໄດ້ລ່ຳໄດ້ລວຍ ແຕ່ວ່າມີພໍຢູ່ພໍກິນ ມີພໍໄດ້ກຸ້ມໄດ້ຫຸ້ມ ແລ້ວກໍຢ່າແຫຼະພີ່ນ້ອງເອີຍ. ດີ້ນລົນໄປຫຼາຍກໍເມື່ອຍຊື່ໆ. ຊີວິດເຮົາມັນກໍເລືອກເກີດບໍ່ໄດ້. ແນວໃດສະບາຍເຮົາກໍເຮັດເອົາພີ່ນ້ອງເອີຍ. ຜູ້ລາງຄົນນະບືນເຮັດໄຮ່ເຮັດນາ ເຈັບຫຼັງເຈັບແອວກໍຄານໄປເຮັດ. ໂອ້ຍ ນ້ອງມາຍບໍ່ເລືອກແບບນັ້ນພີ່ນ້ອງເອີຍ. ພໍໄດ້ກຸ້ມຢູ່ກຸ້ມກິນ ຢູ່ແບບພໍພຽງຫັ້ນເດ້ພີ່ນ້ອງ. ຍາມຝົນນ້ອງມາຍບໍ່ໄດ້ໄປໃສ ນ້ອງມາຍກໍຫຍິບເຄື່ອງ ເຄື່ອງກໍຫຍິບຕະຫຼອດ ພໍໄດ້ໃຫ້ລູກຊາຍກິນຂະໜົມພີ່ນ້ອງເອີຍ. ມັນກໍໄດ້ບໍ່ຫຼາຍດອກ ຫາກແຕ່ວ່າໃຊ້ຊີວິດປະຈຳວັນເຮົາຫັ້ນນະ ເສຍຄ່ານ້ຳຄ່າໄຟ ພໍໄດ້ໃຫ້ລູກຊາຍ ຂໍແຕ່ລະມື້ແຕ່ລະວັນ ກະຢ່າ ມັນໄຄກວ່າເຮົານັ່ງຢູ່ຊື່ໆຫັ້ນເດ້ພີ່ນ້ອງ. ໂອເຄເດີຈ້າພີ່ນ້ອງ ມາຮອດນີ້ກໍນ້ອງມາຍຂໍຈົບຄລິບໄວ້ສາກ່ອນເດີ ຖ້າພໍ້ກັນໃໝ່ຄລິບໜ້າ. ໜ້າກະມັນແທ້ໆ ຂໍຕົວໄປຫາອາບນ້ຳກ່ອນພີ່ນ້ອງເອີຍ ອາບນ້ຳນອນແລ້ວບາດນີ້.